າຍດີທຸກຄົນ. ດຽວເຮົາມາຕໍ່ລາຍການອະນຸບານການເງິນແບບບິດຄອຍເນາະ ໃນ EP 6 ແຫຼະເນາະ. ໃນ EP 6 ນີ້ເຮົາຊິເວົ້າເລື່ອງຫົວຂໍ້ວ່າ ວິທີເກັບອອມເນາະ. ໃນບາງເທື່ອເນາະ ບາງຄົນກໍຊິເວົ້າວ່າ ຄົນທີ່ເກັບເງິນຟຽດ ເງິນຟຽດເນາະ ເງິນເຈ້ຍໆນະເນາະ ຫຼືວ່າເງິນໃນບັນຊີຕົວເລກເນາະ ແມ່ນຜູ້ແພ້ວ່າຊັ້ນຊະ ເພາະວ່າມັນເສື່ອມມູນລະຄ່າລົງ. ແຕ່ເຮົາຫຼີກລ່ຽງບໍ່ໄດ້ເນາະ ຫຼາຍຄົນຫຼີກລ່ຽງບໍ່ໄດ້ ເພາະວ່າເຮົາຊິບໍ່ມີເງິນຈຳນວນຫຼາຍໄປລົງທຶນປ່ຽນເປັນແອັດເຊັດແນວອື່ນ ເພາະວ່າມັນໃຊ້ເງິນຈຳນວນຫຼາຍ. ສະນັ້ນແຫຼະ ການທີ່ເຮົາຫາໄດ້ 10 ຫົວໜ່ວຍ ເຮົາກໍຕ້ອງແບ່ງມາກິນຫ້າຫົວໜ່ວຍ ບໍ່ເກັບຫ້າຫົວໜ່ວຍ. ສິ່ງທີ່ເຮົາເກັບໄປມັນລົດມູນລະຄ່າລົງ ການລົດມູນລະຄ່າລົງ ແວລູທີ່ຢູ່ໃນຫົວໜ່ວຍຂອງເງິນເຮົາ ໝາຍເຖິງວ່າກຳລັງຊື້ຂອງເງິນເຮົາຫັ້ນມັນລົດລົງ. ຕົວຢ່າງວ່າເຮົາມີເງິນ 10 ຫົວໜ່ວຍເນາະ ເມື່ອກ່ອນເຮົາໃຊ້ເງິນ 10 ຫົວໜ່ວຍ ສາມາດຊື້ເຂົ້າປຽກໄດ້ຖ້ວຍໜຶ່ງ. ເມື່ອ 2-3 ປີຜ່ານໄປແລ້ວ ເຮົາບໍ່ສາມາດຊິໃຊ້ເງິນ 10 ຫົວໜ່ວຍນັ້ນມາຊື້ເຂົ້າປຽກຖ້ວຍເກົ່ານັ້ນໄດ້ເນາະ ຖ້ວຍໃໝ່ແຫຼະເນາະ ຖ້ວຍຕໍ່ເກົ່າ ຈຳນວນຕໍ່ເກົ່າໄດ້. ເຮົາຕ້ອງເພີ່ມຫົວໜ່ວຍເງິນຂອງເຮົາຂຶ້ນ. ອັນນີ້ກໍເອີ້ນວ່າ ເຮົາກໍຊິເຂົ້າໃຈແນວວ່າເງິນເຟີ້. ສະນັ້ນແຫຼະ ການທີ່ເຮົາຈະເກັບອອມເນາະ ເກັບອອມກໍແມ່ນຫົນທາງທີ່ສູ່ທີ່ເຮົາຈະມາ ຄວາມໝາຍວ່າເຮົາອົດອອມເພື່ອເຮົາຊິເອົາໄປໃຊ້ໃນອະນາຄົດເນາະ. ບາງເທື່ອເຮົາເຫຼືອ ເຮົາອອກແຮງງານເຫຼືອເກີນທີ່ເຮົາຈະກິນຕໍ່ຄາບໜຶ່ງສອງຄາບ ແຕ່ເຮົາກໍຢາກແບ່ງມາອອມ ແລ້ວເພື່ອເຮົາຊິ ມື້ໜຶ່ງເຮົາຫາ ເຮົາເຈັບປ່ວຍ ເຮົາຫາບໍ່ໄດ້ ຫຼືເຮົາຢາກໃຫ້ຄົນອື່ນເຮັດອັນອື່ນແທນ ເຮົາກໍຊິໃຊ້ເງິນໃນຫົວໜ່ວຍເຫຼົ່ານັ້ນນະມາເຮັດ ຈ້າງຄົນອື່ນຊະ. ສະນັ້ນແຫຼະ ການເກັບອອມ ເຮົາຕ້ອງໄປຫາເກັບໃນສິ່ງທີ່ມັນຮັກສາມູນລະຄ່າຂອງແວລູ ກໍຊິເອີ້ນວ່າມັນນີຂອງເງິນຂອງເຮົາຫັ້ນມັນໄດ້ເນາະ. ກໍຕົວຢ່າງວ່າເຮົາມີເງິນ 10 ຫົວໜ່ວຍ ເຮົາສາມາດຊື້ເຂົ້າປຽກຖ້ວຍໜຶ່ງໄດ້ໃນມື້ນີ້. ຕໍ່ໃຫ້ເວລາຜ່ານໄປ ເຮົາ 3 ປີ 5 ປີ 10 ປີເນາະ ເງິນ 10 ຫົວໜ່ວຍຂອງເຮົານັ້ນກໍຍັງມີກຳລັງພຽງພໍ ແວລູຂອງມັນທີ່ຈະຊື້ເຂົ້າປຽກໄດ້ຖ້ວຍໜຶ່ງ ຫຼືສອງຖ້ວຍ ຫຼືຫຼາຍກວ່ານັ້ນ. ອັນນີ້ກໍເອີ້ນວ່າມີມູນຄ່າທີ່ເພີ່ມຂຶ້ນຂອງເງິນ ເອີ້ນວ່າແວລູຂອງມັນ. ໂອເຄ ປະມານນີ້. ສະນັ້ນແຫຼະ ຢາກໃຫ້ທຸກຄົນພິຈາລະນາເນາະ ຕົວຢ່າງ ເງິນດີໆ ເຮົາຕ້ອງສະສົມອອມໄດ້ ແລ້ວກໍອອມທີລະຫົວໜ່ວຍໄດ້. ຕົວຢ່າງວ່າ ປົກກະຕິເຮົາຕ້ອງຫາຈຳນວນຫຼາຍໆ ເພື່ອຊິມາອອມເນາະ ແບ່ງ. ເຮົາສາມາດ ຖ້າວ່າເຮົາມີຫ້າຫົວໜ່ວຍ ເຮົາຫາໄດ້ ເຮົາກໍແບ່ງເກັບໜຶ່ງຫົວໜ່ວຍ ຫຼືສອງຫົວໜ່ວຍ ແລະ ມັນຍັງຄົງຮັກສາມູນລະຄ່າຂອງເງິນເຮົາໄວ້ ກະໃຫ້ເລືອກໃຊ້ຕົວນັ້ນເນາະ. ແຕ່ລະຄົນກະລອງສຶກສາບິດຄອຍເບິ່ງ. ໂອເຄ ໄປແຫຼະ ຄລິບນີ້ກໍໄດ້ ບາຍບາຍ.